ໃຫ້ພວກເຮົາຈັບຕາໄວ້ດີໆ. ສົງຄາມໃນປະເທດອາຊີຕາເວັນອອກສຽງໃຕ້ຂອງພວກເຮົານີ້ນະເນາະ ກຳລັງຈະລະອຸຂຶ້ນໃນຫວ່າງບໍ່ຊ້ານີ້ເນາະ ຖ້າວ່າພວກເຮົາບໍລິຫານຈັດການເລື່ອງການທູດເນາະ ບໍລິຫານຈັດການເລື່ອງຍຸດທະສາດທາງດ້ານການທະຫານເນາະ ການເມືອງໃຫ້ມັນຊັດເຈນເນາະ ຫຼືວ່າຍືດຫຍຸ່ນພຽງພໍເນາະ ອາດຈະເຮັດໃຫ້ສົງຄາມນີ້ເກີດຂຶ້ນ. ດັ່ງເຮົາເຫັນສັນຍານເນາະ ຫວ່າງອີ້ໄດ້ໄປຢ້ຽມຢາມຢູ່ໄທເນາະ ໂດຍສະເພາະແມ່ນລົງໄປເບິ່ງສະຖານະການທີ່ຢູ່ໃນແຂວງກະບີເນາະ. ສົງຄາມນີ້ບໍ່ແມ່ນພວກເຮົາຊັງຂີ້ໜ້າກັນເນາະ ແຕ່ມັນເກີດຍ້ອນສາເຫດທີ່ວ່າການຍາດແຍ່ງພະລັງງານນ້ຳມັນເນາະ ອັນທີສອງແມ່ນແຮ່ທາດເນາະ ອັນທີສາມແມ່ນການເງິນ. ແຮ່ທາດໃນນັ້ນສຳຄັນທີ່ສຸດແມ່ນແຮ່ຫາຍາກເນາະ. ສົງຄາມນີ້ແລະກໍບໍ່ແມ່ນເຮົາຢາກໃຫ້ມັນເກີດເນາະ ແຕ່ມັນຫາກບີບໃຫ້ພວກເຮົາເກີດໄດ້ໂດຍມະຫາອຳນາດທັງສອງຝ່າຍ. ໃນນັ້ນປັດໄຈສຳຄັນທີ່ສຸດກໍຄືວ່າ ສົງຄາມຍາດແຍ່ງແຮ່ຫາຍາກ ເພາະວ່າແຮ່ຫາຍາກກວ່າ 90% ຂອງໂລກເນາະ ລວມທັງບໍ່ແມ່ນເປັນຂອງຈີນ.